ເທກ ເທກ. ມື້ທີຫ້າເນາະ ໃນການຝຶກເວົ້າອອກໜ້າກ້ອງຂອງຂ້ອຍເນາະ ເພື່ອກ້າວຜ່ານຄວາມກົວ ແລ້ວກະຢາກມາສອນທຸກຄົນຮຽນຮູ້ໃນການໃຊ້ AI ເຂົ້າກັບຊີວິດປະຈຳວັນເນາະ ແລ້ວກະ ຫຼືໃນການແຕ່ງເພງເນາະ. ຄືມື້ນີ້ຂ້ອຍຊິມາສອນ ຫຼືວ່າອະທິບາຍໃຫ້ເຂົ້າໃຈຫຼັກໆ ເລື່ອງການໃຊ້ ChatGPT ເນາະ ຕົວທີ່ຂ້ອຍໃຊ້ແຕ່ງເພງເປັນປະຈຳ. ຄືໃນມຸມຂອງຂ້ອຍ ຂ້ອຍຄິດວ່າ ChatGPT ນະ ຫຼັກໆໃຊ້ຢູ່ສາມແບບເນາະ ກໍຄືແບບທີໜຶ່ງ ຢາກຮູ້ຫຍັງແມ່ນໃຫ້ຖາມເນາະ ກໍຄືເຮົາມີຄຳຖາມຢູ່ແລ້ວ ແລະເຮົາຢາກຮູ້ຫຍັງ ເຮົາກໍຖາມລົງໄປເນາະ ອັນທີໜຶ່ງ. ແລະອັນທີສອງກໍຄືເຮົາບໍ່ຮູ້ຫຍັງ ແລະໃຫ້ຖາມເນາະ ກໍຄືເຮົາບໍ່ມີໄອເດຍຫຍັງ ຫຼືວ່າເຮົາບໍ່ຮູ້ຫຍັງເລີຍ ເຮົາກໍແຄ່ຖາມ ChatGPT ວ່າຖາມເລື່ອງໄອເດຍໄປເລີຍເນາະ ກໍງ່າຍໆຕາມນີ້ ວິທີໃຊ້ ChatGPT. ແລະອັນທີສາມກໍຄື ເຈົ້າຢາກໃຫ້ ChatGPT ຊ່ວຍຫຍັງ ຢາກໃຫ້ ChatGPT ບອກຫຍັງ ຫຼືອີ່ຫຍັງກໍຕາມແຕ່ ເຈົ້າກໍສັ່ງ ChatGPT ເລີຍເນາະ. ກໍຫຼັກໆການໃຊ້ ChatGPT ມີຢູ່ສາມຢ່າງທຸກຄົນ ຕາມນີ້ເນາະ. ແຕ່ວ່າມື້ນີ້ຂ້ອຍຊິມາໃຫ້ ChatGPT ຊ່ວຍຂ້ອຍໃນການແຕ່ງເພງ ໂດຍທີ່ຂ້ອຍເອງຫາບໍ່ເກັ່ງດົນຕີເລີຍ ແລ້ວກະບໍ່ຮູ້ເລື່ອງໂນດ ຫຼືເມໂລດີອີ່ຫຍັງກໍຕາມແຕ່ເນາະ. ໂອເຄ ດຽວຕັດໄປທີ່ໜ້າຈໍຂອງ ChatGPT ເນາະ. ໂອເຄ ຕັດພາບມາທີ່ໜ້າຈໍໂທລະສັບຂອງຂ້ອຍເນາະ ກໍຄືສຳລັບ ChatGPT ເນາະ ທຸກຄົນໜ້າຈະເຫັນຕົວສີຂາວວົງກົມນີ້ ມັນຂຽນໃສ່ວ່າ ChatGPT ເນາະ. ເນຍ ອັນດັບແລກກະທຸກຄົນດາວໂຫຼດມາ ແລ້ວກະລັອກອິນການນຳໃຊ້ໄດ້ປົກກະຕິເນາະ. ໜ້າຕ່າງກໍຈະເປັນລັກສະນະປະມານນີ້ເນາະ ກໍງ່າຍໆເດີທຸກຄົນ. ກໍບອກ ຫຼືວ່າຖາມ ບອກ ChatGPT ໄປເລີຍ ຊ່ວຍແຕ່ງເພງຄຳວ່າລັກນະໃຫ້ຜົມໜ່ອຍ. ຈາກນັ້ນ ຍິນບໍ່ທຸກຄົນ? ເນຍ ງ່າຍໆເລີຍທຸກຄົນ ChatGPT ກໍຊິແຕ່ງໃຫ້ເຮົາເລີຍເນາະ. ແລ້ວພະຍາຍາມຟັງຄຳຖາມທີ່ ChatGPT ຖາມຕອບມາວ່າ ໜຶ່ງ ເອົາເວີຊັນທີ່ຫວານຈຸບໆບໍ່ ຫຼືວ່າຫວານຈຸບຸຈຸບຸບໍ່ ຫຼືວ່າເວີຊັນເສົ້າ ຫຼືວ່າເວີຊັນໃດກໍຕາມແຕ່ ລູກທຸ່ງ ອີສານ ລັອກ ປັອບ ກໍວ່າໄປເນາະ. ອັນນີ້ກໍຄືເຄັດລັບຂອງຂ້ອຍທີ່ວ່າຂ້ອຍເຮັດເພງແຕ່ລະວັນກໍມີແຕ່ສ່ຳນີ້ທຸກຄົນ. ກໍຄືໃຫ້ ChatGPT ກໍບອກເລີຍວ່າຊ່ວຍແຕ່ງເພງ ຊື່ເພງ ຊື່ນັ້ນຊື່ນີ້ ແນວເພງນັ້ນນີ້ ຖ້າມີທ່ອນຮຸກທີ່ເຮົາແຕ່ງເອງກໍໃສ່ທ່ອນຮຸກໄປ ກໍແຄ່ນັ້ນທຸກຄົນ. ນີ້ຄືຂັ້ນຕອນການແຕ່ງເພງເນາະ. ຫຼັງຈາກນັ້ນເຮົາກໍກັອບປີ້ເນື້ອເພງເນີ້ຍ ໂອເຄ ເຮົາກັອບປີ້ເນື້ອເພງທີ່ ChatGPT ແຕ່ງໃຫ້ເນາະ ກັອບປີ້ປຶບ ແລ້ວມາອີກແອັບໜຶ່ງທຸກຄົນ ເປັນແອັບທີ່ໃຊ້ສຳລັບສຽງເພງ ສຽງດົນຕີທີ່ຂ້ອຍໃຊ້ ຂ້ອຍມັກສຸດເລີຍ ກໍຄື Suno AI ເນາະ. ຜູ້ໃດທີ່ຍັງບໍ່ໄດ້ດາວໂຫຼດ ກະໄປດາວໂຫຼດມາປຶບເນາະ ຫຼັງຈາກນັ້ນກະລັອກອິນຜ່ານ Facebook ຫຼືຜ່ານ Google ອີ່ຫຍັງກໍວ່າໄປເນາະ ລັອກອິນໃຫ້ລຽບຮ້ອຍກ່ອນ. ກະທຸກຄົນມາກົດໃນປຸ່ມກາງທີ່ມັນຂຽນໃສ່ນະ ທາງໜ້ານີ້ ເປັນກາງເມໂລດີນີ້ເນາະ ກໍຄລິກເຂົ້າໄປນີ້. ຫ້ອງແລກເນາະ ໃຫ້ທຸກຄົນໃສ່ເນື້ອເພງ ກໍຄື lyric ນີ້ໃຫ້ໃສ່ເນື້ອເພງ ກໍຄືເຮົາເອົານຳ ChatGPT ທີ່ ChatGPT ເພິ່ນແຕ່ງໃຫ້ເນາະ ກໍກັອບມາວາງນີ້ ເຫັນບໍ່? ຫຼັງຈາກນັ້ນເລື່ອນລົງມາ ເລື່ອນລົງມາ ຊ່ອງ description ກໍຄືສະໄຕ ໝວດສະໄຕເພງເສົ້າ ຮິບຮອບ ປັອບ ຫຼືວ່າອີ່ຫຍັງກໍວ່າໄປ. ຂ້ອຍເປັນເພງລັກ ກໍປະມານນີ້ເນາະ. ໂຕທາງລຸ່ມກະໃສ່ຊື່ເພງລັກນະຄັບ. ຫຼັງຈາກນັ້ນກົດປຸ່ມ create ປຶບ ມີແຕ່ຖ້າແປັບໜຶ່ງເນາະ ໃຫ້ AI ມັນຈັດແຈງໃຫ້. ໂອເຄ ກໍຄືສຳລັບສາຍຟຣີຄືຂ້ອຍນີ້ ຄື Suno AI ຈະແຕ່ງເພງອອກມາໃຫ້ຢູ່ສອງເພງເທົ່ານັ້ນເນາະທຸກຄົນ. ກໍຄືໃຫ້ເຈົ້າເລືອກເອົາລະຫວ່າງເພງທີໜຶ່ງ ແລະ ເພງທີສອງ. ຖ້າເປັນສາຍໂປຣກໍຄືການເຕີມຮະ ກໍຈະມີ ໜ້າຈະສີ່ເພງນະ ຕາມທີ່ວ່າ ແຕ່ຂ້ອຍເອງຍັງບໍ່ມີຕັງເຕີມ. ມາເບິ່ງກັນ ມາຟັງກັນເລີຍ. າະ ແລ້ວກໍເລື່ອນມາເບິ່ງເພງທີສອງ. ມັກເພງໃດກໍໄດ້ ຫຼັງຈາກນັ້ນເນາະ ຖ້າວ່າທຸກຄົນໄດ້ຟັງວ່າ ໂອເຄ ເພງຕົວທີໜຶ່ງ ແລະ ຕົວທີສອງ ໂຕໃດຊຸມເຈົ້າມັກ ຊຸມເຈົ້າກໍດາວໂຫຼດອອກມາ. ກໍຄືການທີ່ຈະດາວໂຫຼດກໍງ່າຍໆ ເຂົ້າໄປປຸ່ມໄຂ່ປາສາມຈຸດໂຕນີ້ທາງຂ້າງ ແລ້ວກໍກົດດາວໂຫຼດທຸກຄົນ ກໍງ່າຍໆ. ຫຼັງຈາກນັ້ນກໍດາວໂຫຼດເອົາເວຕົວລຸ່ມນີ້ ກໍຖືວ່າໝົດທຸກຄົນ ການແຕ່ງເພງ. ເຂົ້າໃຈບໍ່? ຖ້າວ່າຜູ້ໃດຍັງບໍ່ເຂົ້າໃຈ ໃຫ້ພິມຄຳວ່າບໍ່ເຂົ້າໃຈ ດຽວກັບມາສອນໃໝ່ໃຫ້ດີກວ່ານີ້ເນາະ. ແລ້ວຄລິບຖັດໆໄປ ຂ້ອຍຊິມາສອນການເຮັດເປັນເພງ ແລ້ວກໍ MV ເນາະ ສາມາດໂພສລົງໃນທຸກໆແພລດຟອມເລີຍ.